ບິ່ງນີ້ມັນເຄີຍ ແຕ່ເກົ່າກໍໝໍ້ໜຶ່ງບີແຂ່ງປັ້ນ ມັນວ່າລົງມາເກືອບບໍ່ຮອດໂລດ ຄັນບໍ່ມີຄົນຈີນມັນຕາຍ ມັນວ່າ ຄົນຈີນເອົາແລ້ວກໍມັນຂັນເອົາ ນັ້ນເດ້ ບີແຂ່ງປັ້ນເດ້. ອັນນີ້ເຄີຍ ໄກ່ວ່າປັ້ນ ເຄີຍ ເກັ່ງມັນ ບັດມັນເຮັດນັ້ນ ໂອ້ຍ ຕອນຍຸບຢູ່ນີ້ ເຮົາວ່າເປີດເປັນ ໄຂ່ ໄຂ່ ຄັນບີບນີ້ ຕົວນີ້ຫັ້ນເດີ ອັນນີ້ແກ້ໄດ້ງ່າຍ. ຕົວນີ້ຫັ້ນບໍ່ໃຫ້ກິນເຫຼົ້າ ເຫຼົ້າ ນ້ຳເຢັນ ໂອ້ ໄກ່ ໂອ້ ຜິດ ອັນນີ້ ເຮົາກິນເຫຼົ້າເກັ່ງຄືຫຍັງ ກິນເຫຼົ້ານີ້ບໍ່ແມ່ນຫຍັງ ມັນກະຕຸ້ນເສັ້ນເລືອດ ເສັ້ນປະສາດນະ ເລືອດລົມເຮົາບໍ່ແລ່ນ ແລ່ນມັນອອກໄປຕີນນີ້. ສົມມຸດວ່າມັນບໍ່ແລ່ນ ມັນຄ້າງຢູ່ໃນນີ້ ນີ້ໄຂມັນ ເວົ້າງ່າຍໆ ໄຂມັນມັນກໍ່ເສັ້ນເລືອດມັນຕີບ ມັນຄ້າງໃນນີ້ ມັນເຈັບໃນນີ້ ຄັນຄ້າງຢູ່ພີ້ແລ້ວມັນປວດໃນນີ້ ມັນໄຂ້ໃນນີ້. ອັນນີ້ເບິ່ງຢາມັນຊຶມກ່ອນ ຈັກໜ້ອຍຈັ່ງອັນນວດອອກ ຈັກໜ້ອຍກໍແວບ ມື້ອື່ນກໍແວບມັນ. ໂອ້ຍ ໂຕມັນແວບນະ ຍັງຍ່າງຢູ່ ທໍລະມານ ເຫັນຫຼາຍຄົນມາທໍລະມານ ໂອ້ ທໍລະມານເລີຍ ທ່ານໝໍສອງສາມຄົນມາຫາ ອັນນີ້ເຂົາເມື່ອຍ ເຂົາສັກຢາ ເຂົາອັນນັ້ນ ລົງໝົດ. ສ່ວນຫຼາຍລະເປັນເບື້ອງຊ້າຍ ໄອ້ຄືກັນ ມັກເປັນເບື້ອງຊ້າຍ ຄົນແຮງຂວາ ບາງຄົນກໍຜົວ ບາງຄົນກໍອັນນັ້ນ. ຕົວນີ້ວິທີແກ້ມັນຫັ້ນ ສົມມຸດວ່າເຮົາເຈັບໃນນີ້ເນາະ ເຮົານວດຫຼາຍບໍ່ໄດ້ເດ້ນີ້ ມັນຊິອັກເສບ. ບ່ອນແກ້ມັນຢູ່ພື້ນພີ້ໃດ໋. ໂອ້ ຂະໜອງ ເສັ້ນ ຕົວນີ້ເຮົາກິນເຫຼົ້າຫຼາຍ ກິນນ້ຳເຢັນຫຼາຍນີ້ ຫຼອດເລືອດມັນແຂງໂຕ. ເຫັນບໍ່ ເຂົາມັກເປັນວິນ ເປັນອຳມະພຶກອຳມະພາດ. ນ້ຳຮ້ອນກິນໄດ້ບໍ່? ກິນໄດ້ແຕ່ນ້ຳອຸ່ນ ແລ້ວກໍນ້ຳເຢັນທຳມະດານີ້ ນີ້ ບໍ່ໃຫ້ນ້ຳອອກຈາກຕູ້ເຢັນ. ຖ້າກິນນ້ຳຮ້ອນນ້ຳຫຍັງໄດ້ເນາະ. ແອວເດ້ ຂັບລົດຫຼາຍບໍ່ໄດ້ປວດ ບໍ່ໄດ້ ບໍ່ເປັນຫຍັງ ກໍທຳມະດາເນາະ. ບໍ່ເປັນຫຍັງ ເບິດມື້ກໍບໍ່ເປັນຫຍັງ ແອວບໍ່ມີບັນຫາ. ຕົວນີ້ເຂົາເອີ້ນປະດົງຂໍ້ ຄັນວ່າເຮົາເອີ້ນທຳມະດາປະດົງຂໍ້. ຊີວິດເກີດມາຈາກເຮົາໂຕນລົດເດ້ ແຕ່ເກົ່າກໍຍ່າງກັບລົດ ເສັ້ນພິກ ກຶບໂລດວ່າເຮົາໂຕນລົງຈາກລົດ ເສັ້ນພິກ ເສັ້ນພິກນີ້ເປັນເລີຍບາດນີ້ ແບບມັນກະທົບກັບເສັ້ນ ແບບໜີບເສັ້ນນະ. ເຂົາເອີ້ນອັນນັ້ນນະ ເອີ້ນປະດົງຂໍ້ ບັດສຸດທ້າຍມາ ເບື້ອງຕົ້ນມັນກໍເປັນຂໍ້ພິກ ຂໍ້ພິກ ເສັ້ນພິກ ແບບໜີບເສັ້ນ. ໂອ້ ເຈັບແທ້ຊີວິດ ປາໂທ້ ເກືອບມື້ນັ້ນ ເຊົາ ທິດໜຶ່ງກໍເຊົາ ສູງສຸດ. ອັນນີ້ສົມມຸດວ່ານວດມື້ນີ້ນີ້ ຕອນແລງມາເຈົ້າໂຍບໂລດນີ້ ແຂງ ໃຫ້ຢາຊຶມກ່ອນ ຊຶມເຂົ້າກ່ອນ ມັນໄລ່ເລືອດໄລ່ລົມເບິດທຸກສ່ວນໄດ໋ ຈັ່ງໄດ໋ ເຮົາຊິມາແກ້ໂດຍຕົງໂລດບໍ່ໄດ້ໄດ໋. ແມ່ນໆ ບາດມີແຂງປັ້ນກັບ ສ່ວນຫຼາຍນອນເປເດີ ມັກປັ້ນ ເວລານອນເປມັກປັ້ນ ເຮົາຈະນອນກາຍ ເອົາຕີນຂຶ້ນຊັ້ນສູງໄດ້ແລ້ວ ສິ້ນ ເປມັນເປັນອັນນີ້ມັກປັ້ນ ບາດມັນຊິປັ້ນ ຄັນມັກປັ້ນແລ້ວເຈົ້າດຶງທົບຂຶ້ນເບິດສອງທີນີ້ ເຈົ້ານັ່ງໄປນີ້ແຫຼະ ດຶງ ດຶງ ດຶງດູ ຂ້ອຍຊິບອກ ເອົາ ດຶງແຍກ ເອົາເບິດສອງມື ເບິດສອງມື ມືໜຶ່ງກໍມາໃສ່ນີ້ ດຶງ ວິທີແກ້ ວິທີແກ້ນີ້ມັນຊິຕຶງໂລດນີ້. ແມ່ນ ຫຼາຍຄົນເອົາທົບລົງໄປນີ້ ບໍ່ໄດ້ ບໍ່ຖືກ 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 ອັນນີ້ຄັນທົບລົງນີ້ບໍ່ຖືກ ແຮງເຈັບ ແຮງເຈັບ ແມ່ນ ວິທີແກ້ ໂຕນີ້ບີແຂງປັ້ນນີ້ຕ້ອງແງນ ແມ່ນ ນີ້ເນາະ ແມ່ນ ວິທີແກ້ຂອງມັນ ແລ້ວມັນປັ້ນມັນບໍ່ໄດ້ຍາກໃດ ເຄັ່ງໝົດເລີຍຈິງ ເຮົາວ່າບໍ່ແມ່ນເອັນເຄັ່ງ ເຮົາວ່າບໍ່ແມ່ນເອັນຍານ ຜູ້ເຖົ້າເອັນຍານ ເອັນເຄັ່ງນີ້ນະ ມັນເຄັ່ງອີ່ຫຼີນີ້ວ່າ ແຂງກໍເຈັບແລ້ວວ່າມັນຂຶ້ນໄດ໋ ເຈັບເບິດບີແຂງນີ້ນະ. ແກ້ໄດ້ ແກ້ໄດ້. ມັນຊິເຊົາ.